ພີ່ນ້ອງເອີຍ. ເຫັນນ້ອງຕຸ້ຍເພິ່ນກຳລັງຊິໄປເກັບອີ່ຫຍັງກໍບໍ່ຮູ້ເນາະ ພີ່ນ້ອງນະ. ດຽວບ່າວຫຼ້າຊິຕາມໄປເບິ່ງເພິ່ນກ່ອນເນາະ. ນີ້ພີ່ນ້ອງເອີຍ ພາຍຸມັນເຮັດທະລຸປຸໂປ່ງມາເລີຍເນາະ. ໃຄແຕ່ວ່າເຮືອນນ້ອງເພິ່ນແລ້ວແຫຼະເນາະ ພີ່ນ້ອງເອີຍ. ນີ້ ແລ້ວແຫຼະ 99% ພີ່ນ້ອງ ເຫຼືອແຕ່ເຮັດຫາງລິນ ແລ້ວກະມຸງຫຼັງຄາ ອັນບັນໄດ ແກ້ບັນໄດກໍແລ້ວແຫຼະເນາະ ພີ່ນ້ອງເນາະ. ເບິ່ງເຮືອນຊານເພິ່ນ ປ້າ ພີ່ນ້ອງເອີຍ ພາຍຸນີ້ເຮັດທະລຸຂາດມາເລີຍ ພີ່ນ້ອງເອີຍ ບາດນີ້ເນາະ. ໂຕນີ້ ເກັບຫຍັງນ້ອງຕຸ້ຍອັນນີ້ຫະ? ຮະ? ມາເກັບເຫັດ. ໂອ້ ເຫັດລະຄອນຫັ້ນບໍ່? ອໍ ເຕັມເບິດນີ້ເລີຍນີ້. ເອົ້າ ຍັງມີຢູ່ບໍ່ນີ້ຫະ? ພີ່ນ້ອງເອີຍ ນີ້ເຫັດລະຄອນ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເປັນເຫັດຊະນິດໜຶ່ງເດ້ ພີ່ນ້ອງເອີຍນີ້. ໂອ້ ຄັກອີ່ຫຼີ. ຍອມຮັບວ່າຍັງອຸດົມສົມບູນອີ່ຫຼີແຖວນີ້ກໍໄດ້ ພີ່ນ້ອງເອີຍເນາະ. ທຸກເພິ່ນ ວ້າຍ ລົ້ມແລ້ວພີ່ນ້ອງ ນ້ອງແຫວ່ງລົ້ມແລ້ວພີ່ນ້ອງ. ໄປແຮງງາມນີ້ພີ່ນ້ອງນີ້ ນີ້ເນາະ ນີ້ພີ່ນ້ອງນີ້ ຝົນກໍຕົກໃສ່ນີ້ ງາມເປັນແຜ່ນຢູ່ນີ້. ໂອ້ ນີ້ ແຜ່ນເຫຼືອມເມົາໆຢູ່ນີ້ ນີ້ເປັນຫົວ ເປັນຫົວຢູ່. ໂອ້ ຄືຫົວໃຫຍ່ແທ້ນີ້ຮະ ນີ້ພີ່ນ້ອງນີ້ ເຫັນບໍ່? ງາມອີ່ຫຼີນີ້ຮະ. ປ້າ ຂຽວກຸ້ມເລີຍນີ້ ພີ່ນ້ອງ ດຽວຊິຫຍິບໃຫ້ເບິ່ງນີ້ ນີ້ ງາມເຫັນເປັນຕອນຢູ່ເນາະນີ້. ປ້າໂທ້ ຄັກອີ່ຫຼີ ອະງຸ່ນດຽວນີ້ກໍພໍກິນເລີຍນີ້ ນີ້ ຫຍິບເອົາ ຫຍິບເອົາເລີຍພີ່ນ້ອງນີ້. ເອົາ ໂອເຄ ພີ່ນ້ອງເອີຍ ເຮົາກໍຍັງຢູ່ໃນເຮືອນໃນຊານຂອງນ້ອງຕຸ້ຍຄືເກົ່າ. ໂອ້ ພີ່ນ້ອງເອີຍ ເຫັນນ້ອງຕຸ້ຍເພິ່ນກຳລັງຊິໄປເກັບອີ່ຫຍັງກໍບໍ່ຮູ້ເນາະ ພີ່ນ້ອງນະ. ດຽວບ່າວຫຼ້າຊິຕາມໄປເບິ່ງເພິ່ນກ່ອນເນາະ. ນີ້ພີ່ນ້ອງເອີຍ ພາຍຸມັນເຮັດທະລຸປຸໂປ່ງມາເລີຍເນາະ. ໃຄແຕ່ວ່າເຮືອນນ້ອງເພິ່ນແລ້ວແຫຼະເນາະ ພີ່ນ້ອງເອີຍ. ນີ້ ແລ້ວແຫຼະ 99% ພີ່ນ້ອງ ເຫຼືອແຕ່ເຮັດຫາງລິນ ແລ້ວກະມຸງຫຼັງຄາ ອັນບັນໄດ ແກ້ບັນໄດກໍແລ້ວແຫຼະເນາະ ພີ່ນ້ອງເນາະ. ເບິ່ງເຮືອນຊານເພິ່ນ ປ້າ ພີ່ນ້ອງເອີຍ ພາຍຸນີ້ເຮັດທະລຸຂາດມາເລີຍ ພີ່ນ້ອງເອີຍ ບາດນີ້ເນາະ. ໂຕນີ້ ພຸ້ນ ທາງນ້ອງຕຸ້ຍ ພີ່ນ້ອງເອີຍ. ພຸ້ນ ພີ່ນ້ອງເອີຍ ບໍ່ຮູ້ເຂົາຊິພາກັນໄປໃສ ນ້ອງຕຸ້ຍເພິ່ນ. ດຽວເຮົາຊິໄປເບິ່ງເພິ່ນ. ມື້ນີ້ກະອອກຢູ່ຫາກິນ ພີ່ນ້ອງ. ຜູ້ ປ້າ ເຫັນກົ້ມເກັບຢູ່ ພີ່ນ້ອງ. ບໍ່ຮູ້ວ່າເກັບຫຍັງເນາະ. ດຽວເຮົາຊິໄປເບິ່ງກ່ອນ ເພິ່ນເກັບຫຍັງເນາະ ພີ່ນ້ອງເນາະ. ນີ້ ພີ່ນ້ອງເອີຍ ປ້າ ເພິ່ນເກັບອີ່ຫຍັງເນາະ ອັນນີ້ເນາະ. ສົງໄສມາເກັບເຫັດບໍ່ ຫຼືແນວໃດ? ເກັບຫຍັງນ້ອງຕຸ້ຍອັນນີ້ຫະ? ຮະ? ມາເກັບເຫັດ. ໂອ້ ເຫັດລະຄອນຫັ້ນບໍ່? ອໍ ພີ່ນ້ອງ ເຕັມເບິດນີ້ເລີຍນີ້. ເອົ້າ ຍັງມີຢູ່ບໍ່ນີ້ຫະ? ພີ່ນ້ອງເອີຍ ນີ້ເຫັດລະຄອນ ພີ່ນ້ອງເອີຍ ແຖວນີ້ ນີ້ພີ່ນ້ອງນີ້. ແມ່ນເນາະ ໂຕນີ້ເນາະນີ້. ແມ່ນເບິດ. ກິນໄດ້ບໍ່ນີ້? ພີ່ນ້ອງເອີຍ ນີ້ ຝົນຕົກແລ້ວມັນຂຶ້ນມາໃໝ່ເນາະ. ປ້າ ພີ່ນ້ອງເອີຍ ນີ້ເກັບເອົາ ເກັບເອົາເລີຍນີ້. ນີ້ເປັນຕອນ ເປັນຕອນເລີຍ ພີ່ນ້ອງເອີຍ. ຄັກອີ່ຫຼີ ພີ່ນ້ອງເອີຍນີ້. ເວລາຝົນເຊົາຕົກມັນກະແຫ້ງບໍ່ນີ້ຫະ? ຮະ? ມັນແຫ້ງແລ້ວມັນເກີດໃໝ່ເນາະ. ນີ້ພີ່ນ້ອງເອີຍ ເປັນເຫັດຊະນິດໜຶ່ງເດ້ພີ່ນ້ອງເອີຍນີ້. ໂອ້ ຄັກອີ່ຫຼີ ເຫັດລະຄອນເນາະ ອັນນີ້ເພິ່ນວ່າ. ໂອ້ ນີ້ພີ່ນ້ອງເອີຍ ນີ້ເດັກໆເພິ່ນເກັບມານີ້. ຄັກອີ່ຫຼີ ເຫັດປ່າເດ້ ອັນເຫັດອັນພວກໃນປ່າມັນອອກ ມັນເຊົາອອກແລ້ວບໍ່ຕຸ້ຍ? ເຊົາອອກແລ້ວ ປ່ຽນມາເກັບເຫັດໂຕນີ້ແທນເນາະ. ພີ່ນ້ອງເອີຍ ນີ້ເປັນກ້ອນເປັນກ້ອນຢູ່ພີ່ນ້ອງເອີຍ. ນີ້ເບິ່ງເດັກໆເພິ່ນເກັບນີ້. ໂອ້ ນີ້ພີ່ນ້ອງ ມັນເກີດ ໂອ້ຍ ເຫັນບໍ່ນີ້ພີ່ນ້ອງ? ໂອ້ ຍອມຮັບວ່າ ຍັງອຸດົມສົມບູນອີ່ຫຼີແຖວນີ້ກໍໄດ້ ພີ່ນ້ອງເອີຍເນາະ. ຄັກອີ່ຫຼີ ພີ່ນ້ອງເອີຍ. ຢູ່ແຖວໃດຕໍ່ອີກບັດນີ້? ພຸ້ນນະ. ອ້າ ພີ່ນ້ອງເອີຍ ຄັກອີ່ຫຼີ. ນີ້ພີ່ນ້ອງເອີຍ ນີ້ເຂົ້າຊຸເພິ່ນ. ວ້າຍ ລົ້ມແລ້ວພີ່ນ້ອງ ນ້ອງແຫວ່ງລົ້ມແລ້ວພີ່ນ້ອງ ລົ້ມໃສ່ອັນນີ້. ນີ້ພີ່ນ້ອງເອີຍ ໂອ້ ຫາກິນງ່າຍພີ່ນ້ອງເອີຍ ມັນເກີດແຖວນີ້ໂລດເນາະ. ອໍ ມັນເປັນຄືອັນຕະໄຄຫີນນີ້ເນາະ. ນີ້ພີ່ນ້ອງເອີຍ ນີ້ ເກັບເອົາ ເກັບເອົາໂລດພີ່ນ້ອງເອີຍເນາະ. ເກີດໃນຂີ້ດິນ. ນີ້ພີ່ນ້ອງ ໂອ້ ນີ້ ປໍ ເປັນເມືອກຢູ່ພີ່ນ້ອງນີ້. ຄັກອີ່ຫຼີອັນນີ້. ເກັບເອົາເປັນຕອນເປັນຕອນເລີຍພີ່ນ້ອງເອີຍ. ຍ່າງມາກໍເກັບເອົາໂລດເນາະ. ໂອ້ ມັນງ່າຍພີ່ນ້ອງເອີຍ. ຮະ? ໄປຕາກນ້ຳຝົນ. ນີ້ພີ່ນ້ອງເອີຍ ມັນຟູຂຶ້ນມາ ໂອ້ຍ ເປັນແຜ່ນຢູ່ສະອອນເດ້ພີ່ນ້ອງເອີຍ. ຕັ້ງຫຼາຍອີ່ຫຼີເຫັດບ້ານນ້ອງຕຸ້ຍນີ້ພີ່ນ້ອງ. ເຂົາວ່າຍາມເຫັດອັນນັ້ນກະ ເຫັດປ່ານະ ພວກເຫັດຖ່ານ ເຫັດດິນ ເຫັດອັນນັ້ນເນາະ ເຫັດລັງຫຼອກ ລັງແຫຼ້ພີ່ນ້ອງເອີຍ. ເຫັດໄຂ່ກໍຫຼາຍ. ອັນນີ້ກໍເອົາບ່ອນດຽວກໍເຫຼືອກິນເນາະ ເຫຼືອກິນເຫຼືອຢາກພີ່ນ້ອງເອີຍ. ສະອອນອັນນີ້ ສຸດຍອດນີ້ ພີ່ນ້ອງເອີຍ. ນີ້ ມັນຫ່ຽວຖິ້ມພີ່ນ້ອງເອີຍ ນີ້ ເປັນແຜ່ນຢູ່. ເຄືອມັນຊິເບິດແລ້ວເດ້ນີ້ເນາະ. ຮະ? ມັນບໍ່ໄດ້ເບິດ ມັນອອກເລື້ອຍ ໆ ມັນອອກເລື້ອຍໆ. ອໍ ນ້ອງຕຸ້ຍມັນບໍ່ເບິດງ່າຍພີ່ນ້ອງເອີຍ ມັນອອກເລື້ອຍໆເພິ່ນວ່າ. ສຸດຍອດອັນນີ້ພີ່ນ້ອງເອີຍ. ນີ້ນ້ອງຕຸ້ຍ. ປາດໂທ້ ພີ່ນ້ອງເອີຍ. ໂອ້ ເດັກໆເກັບຢູ່ທາງນັ້ນ ນີ້ ບໍລິເວນໂພນນະມີເບິດເລີຍພີ່ນ້ອງເອີຍນີ້. ໂອ້ ເປັນແບບຊີ້ພີ່ນ້ອງເອີຍນີ້ ເປັນກ້ອນເປັນກ້ອນເລີຍພີ່ນ້ອງເອີຍ. ຄັກອີ່ຫຼີນີ້ ເປັນແຜ່ນເປັນແຜ່ນຢູ່ ເກັບເອົາເລີຍໂລດນີ້ພີ່ນ້ອງເອີຍ. ດຶງເອົາດຶງເອົາ ມັນມີເຊື້ອມັນຫຼາຍເນາະ ເຊື້ອມັນຫຼາຍມັນເລີຍເກີດຢູ່ນີ້. ໂອ້ ນີ້ ຄັກອີ່ຫຼີນີ້ ເປັນກ້ອນຕະງຸບຕະງຸບຢູ່ພີ່ນ້ອງເອີຍ. ນີ້ ເກັບເອົາເກັບເອົາເລີຍ. ປາດ ພີ່ນ້ອງເອີຍ ບາດນີ້ຝົນກໍຕົກ ພໍຝົນ. ມີບໍ່ທາງໜ້າ? ມາ ມາ ພຸ້ນພີ່ນ້ອງເດັກໆ. ໂອ້ ພໍແລ້ວບໍ່? ໂນນຕົວນັ້ນເຈົ້າມີ ມີແຕ່ໂນນຕົວນີ້ ໂນນຕົວນີ້. ໂອ້ ພີ່ນ້ອງເອີຍ ຄືວ່າເຮົາຍ່າງມາເອົາແປັບດຽວກໍພໍກິນເດ້ພີ່ນ້ອງເອີຍ. ປ້າ ຝົນກໍຕົກແຮງອີ່ຫຼີເນາະ. ໄປ ເມືອເນາະ. ຝົນຕົກແລ້ວ ເອົາໜ້ອຍໜຶ່ງກໍເມືອແຫຼະພີ່ນ້ອງ. ນີ້ເກັບເອົາແປັບດຽວນີ້ກໍເມືອແຫຼະນີ້ ເກັບເອົາກ່ອນພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ຝົນກໍເລີ່ມມາແລ້ວພີ່ນ້ອງເອີຍ. ມັນຫຼາຍອີ່ຫຼີພີ່ນ້ອງເອີຍນີ້ ແຖວໂງ່ນຫີນນີ້ໝົດເລີຍພີ່ນ້ອງເອີຍ. ພີ່ນ້ອງເອີຍ ນີ້ແຖວຂີ້ດິນນີ້ເຕັມນີ້. ຄັກອີ່ຫຼີນີ້ພີ່ນ້ອງເອີຍ ເຫັດລະຄອນ ນີ້ມັນຊິຢູ່ໃນໂງ່ນນີ້ ພີ່ນ້ອງເປີດເບິ່ງນີ້ ຂຽວນີ້ ຫຍິບເອົາ ຫຍິບເອົາເລີຍພີ່ນ້ອງເອີຍນີ້ ເປັນໂງ່ນເນາະນີ້. ນີ້ພີ່ນ້ອງເອີຍ ນີ້ ອໍໂທ້ ເຕັມຫຼືບໄມ້ນີ້. ໂອ້ ນ້ອງແຫວ່ງກໍເອົາຂະໜາດເລີຍພີ່ນ້ອງ. ໂອ້ ນີ້ງາມອີ່ຫຼີນີ້ ຢູ່ໃນປ່ານີ້ ນີ້ພີ່ນ້ອງເອີຍນີ້. ຄັກອີ່ຫຼີ. ໂອ້ ແຫວ່ງ ໄປນ້ອງຕຸ້ຍເມືອບັດນີ້ ຝົນກໍຕົກແຮງອີ່ຫຼີພີ່ນ້ອງເອີຍ. ພໍເນາະ ເອົາໄປກິນ ຝົນຕົກແຮງອີ່ຫຼີພີ່ນ້ອງເອີຍບັດນີ້. ນີ້ຢູ່ໃນປ່ານີ້ກໍຫຼາຍເນາະ ມັນເກີດ ຝົນກໍຕົກມາແຮງອີ່ຫຼີພີ່ນ້ອງເອີຍ. ໂອ້ ສາຍຝົນໂປຍປາຍລະ ໄປກັບກ່ອນພີ່ນ້ອງເອີຍເນາະ ພໍຢູ່ພໍກິນແຫຼະ. ພີ່ນ້ອງເອີຍ ນີ້ ນ້ອງເພິ່ນຍັງເກັບຢູ່ພີ່ນ້ອງເອີຍ ມັນຫຼາຍນີ້ເນາະ. ນີ້ ໂອ້ ງາມອີ່ຫຼີພີ່ນ້ອງເອີຍ ມັນຢູ່ໃນຫົວຫຍ້ານີ້ ງາມໆນີ້. ໂອ້ ຢູ່ໃນແຄມເຮືອນເລີຍພີ່ນ້ອງເອີຍ ນີ້. ໂອ້ ນີ້ ນີ້ ໂອ້ ຄັກອີ່ຫຼີເນາະຕຸ້ຍເນາະ ຢູ່ໃນແຄມເຮືອນເລີຍໂຕນີ້ຮະ. ນີ້ ງາມອີ່ຫຼີນີ້ ນີ້ ນ້ອງຕຸ້ຍຍັງບໍ່ຖອຍຢູ່ພີ່ນ້ອງເອີຍ ຝົນຕົກນະ ຢູ່ໃນແຄມເຮືອນເລີຍ. ໂອ້ ພີ່ນ້ອງ ຝົນກໍຕົກໂປຍປາຍ ເດັກໆເພິ່ນກໍໜາວແຫຼະ ໄປເມືອ. ນ້ອງເພິ່ນກໍຍັງບໍ່ຍອມ ຍັງເກັບຢູ່ຕະຫຼອດຢູ່ພີ່ນ້ອງເອີຍ. ນີ້ ຫົວໂພນລະນີ້ມີເບິດເລີຍນີ້ພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ກໍຊິໄດ້ພາກັນກັບກ່ອນ ເຮົາມາເກັບແປັບດຽວໜຶ່ງເນາະ ຝົນກໍຕົກເນາະ ຝົນຕົກລົງມາແລ້ວພາກັນກັບກ່ອນເນາະ ມັນໜາວພີ່ນ້ອງເອີຍ. ຝົນອັນນີ້ ປາຍຝົນຕົ້ນໜາວພີ່ນ້ອງເອີຍ. ເບິ່ງ ຝົນຟ້າອາກາດເນາະ. ອໍ ພີ່ນ້ອງເອີຍ ຝົນແຮງໆ ພີ່ນ້ອງ. ສຸດຍອດອີ່ຫຼີ. ທາງເມືອນີ້ກໍລຳບາກພີ່ນ້ອງເອີຍ ທາງມາກໍລຳບາກເນາະ. ໂອ້ ເປັນແຜ່ນເປັນແຜ່ນຢູ່ເນາະ. ຍັງມ່ວນຢູ່ພີ່ນ້ອງເອີຍ ຍັງບໍ່ຢາກເມືອຢູ່. ນ້ອງຕຸ້ຍກໍໄດ້ ເບິ່ງຊິເກັບອີກກ່ອນ. ມັນງາມນະນີ້ ນີ້ເພິ່ນວ່າ ນີ້ງາມອີ່ຫຼີພີ່ນ້ອງເອີຍ ນີ້ເປັນແຜ່ນເປັນແຜ່ນຢູ່. ຍັງມ່ວນເກັບເຫັດອັນນີ້ຢູ່ພີ່ນ້ອງເອີຍ. ໂອ້ ນີ້ຄັກອີ່ຫຼີພີ່ນ້ອງເອີຍ ນີ້ມັນງາມເນາະ ເປັນໂງ່ນເປັນໂງ່ນຢູ່. ກິນປະຈຳບໍ່ນ້ອງຕຸ້ຍ? ໂອ້ ກິນປະຈຳເພິ່ນວ່າພີ່ນ້ອງເອີຍ. ໂອ້ ນີ້ພີ່ນ້ອງ ແບບນີ້ ມັນຢູ່ແບບນີ້ ນີ້ ນີ້ ໄປຕາມ ນີ້ ນີ້ ຕາມໂງ່ນຫີນອັນນີ້ ນີ້ ຫຍິບເອົາ ຫຍິບເອົາເລີຍນີ້. ນີ້ ເປັນໂງ່ນ ເປັນໂງ່ນຢູ່ເດ້ ນີ້ ພີ່ນ້ອງເອີຍ. ຄັກອີ່ຫຼີອັນນີ້. ນີ້ມັນອອກຕາມໂງ່ນຫີນເລີຍຊີ້ພີ່ນ້ອງເອີຍ. ນີ້ ໂອ້ ຄັກອີ່ຫຼີພີ່ນ້ອງເອີຍ. ໄປ ເມືອນ້ອງຕຸ້ຍ. ໂອ້ ບັດຊິເມືອນີ້ ຕຸ້ຍໆ ເບິ່ງນີ້ ແຮງຄັກອີ່ຫຼີ ບັດຊິເມືອ ໄປແຮງງາມນີ້ພີ່ນ້ອງນີ້ ນີ້ເນາະ ນີ້ພີ່ນ້ອງນີ້ ຝົນກໍຕົກໃສ່ນີ້ ງາມເປັນແຜ່ນຢູ່ນີ້. ໂອ້ ນີ້ ແຜ່ນເຫຼື້ອມເມົາໆຢູ່ນີ້ ນີ້ເປັນຫົວເປັນຫົວຢູ່. ໂອ້ ຄືຫົວໃຫຍ່ແທ້ນີ້ຮະ ນີ້ພີ່ນ້ອງນີ້ ເຫັນບໍ່ ງາມອີ່ຫຼີນີ້ຮະ. ປ້າ ຂຽວກຸ້ມເລີຍນີ້ ພີ່ນ້ອງ ດຽວຊິຫຍິບໃຫ້ເບິ່ງນີ້ ນີ້ ງາມເຫັນເປັນຕອນຢູ່ເນາະນີ້. ປ້າໂທ້ ຄັກອີ່ຫຼີ ເອົາໂງ່ນດຽວນີ້ກໍພໍກິນເລີຍນີ້ ນີ້ ຫຍິບເອົາ ຫຍິບເອົາເລີຍພີ່ນ້ອງນີ້ ນີ້ ປ້າ ຄັກແຮງພີ່ນ້ອງເອີຍນີ້. ມາເຈີໂງ່ນນີ້ເນາະ ເກັບເອົາເລີຍນີ້ ມັນຂຶ້ນມາເປັນອັນນີ້ເລີຍນີ້ພີ່ນ້ອງນີ້ ຄັກອີ່ຫຼີ. ໂງ່ນບັກໃຫຍ່ໜຶ່ງພີ່ນ້ອງນີ້ ສະອອນເດ້ພີ່ນ້ອງເອີຍ ຍໍມາໄວ້ຢູ່ເຮືອນເດ້ ຢາກອັນໃດກໍກິນຍາມນັ້ນເນາະ. ອັນນີ້ເປັນຕະຫຼອດເລີຍບໍ່ ໝູ່ຕຸ້ຍ? ກັບຝົນຕົກມັນເປັນ. ຝົນຕົກມັນເປັນ. ອໍ ພີ່ນ້ອງເອີຍ ຫຍິບເອົາເລີຍນີ້ຮະ. ໂອ້ ເປັນກ້ອນເປັນກ້ອນນະ ສະອອນແຮງອີ່ຫຼີພີ່ນ້ອງເອີຍນີ້. ຫຍິບເອົາກ່ອນ ນີ້ ຄັກອີ່ຫຼີ. ຄັກໆໆ ພີ່ນ້ອງເອີຍນີ້ ອັນນີ້ຫາງາມເນາະ ມັນເກີດເປັນຫົວເປັນຫົວຂຶ້ນມາເລີຍພີ່ນ້ອງເອີຍນີ້. ໂອ້ ງາມອີ່ຫຼີນີ້ຮະ ໂຕນີ້ພີ່ນ້ອງເອີຍ ມັນເປັນຫົວເລີຍນີ້. ໂອ້ ຄັກໆໆ ເປັນວຸ້ນໆຢູ່ນີ້. ໄປເມືອບາດນີ້ ວ່າຊິເມືອບາດໃດ ແຮ່ງເຫັນໄປເຫັນໄປພີ່ນ້ອງເອີຍ. ນີ້ ຕາສະອອນ ມື້ອື່ນຊິມາເກັບໃໝ່ອີກພີ່ນ້ອງເອີຍ ຊິເອົາໄປກິນ. ເອົາ ໂອເຄພີ່ນ້ອງເອີຍ ຝົນກໍຕົກແຮງໆ ພີ່ນ້ອງ ບາດນີ້ເນາະ. ທາງວາລາກໍຊິໄດ້ເດີນທາງກ່ອນເນາະພີ່ນ້ອງເອີຍ. ຊິຣີວິວຫົນທາງໃຫ້ເບິ່ງອີກຕອນຂາກັບພີ່ນ້ອງ ຂາມາເຮົາບໍ່ໄດ້ຣີວິວ ຕອນຝົນຕົກຕອນນີ້ເນາະພີ່ນ້ອງເອີຍ. ຊິຣີວິວໃຫ້ທຸກຄົນເບິ່ງ. ອໍ ພຸ້ນເຮືອນນ້ອງຕຸ້ຍ ອັນນີ້ກໍໃກ້ໆເຮືອນເພິ່ນເລີຍພີ່ນ້ອງເອີຍເນາະ. ຄັກອີ່ຫຼີ ຝົນກໍຕົກແຮງໆ ພີ່ນ້ອງ. ນີ້ພີ່ນ້ອງ ຄືວ່າພາຍຸນີ້ຍັງບໍ່ທັນໄດ້ຈົບຈັກເທື່ອພີ່ນ້ອງເອີຍເນາະ. ພຸ້ນເຮືອນນ້ອງຕຸ້ຍກະພີ່ນ້ອງເນາະ. ໂອ້ໂທ້ ພາຍຸມາແລ້ວ ພີ່ນ້ອງຟັງເບິ່ງອີກຈັກສາມສີ່ມື້ເນາະ ຫຼືວ່າຫາເລີກຫາຍາມເນາະ ທາງບ່າວຫຼ້າກະຊິໄດ້ມາຂຶ້ນເຮືອນນ້ອງຕຸ້ຍແຫຼະເນາະ. ນີ້ພີ່ນ້ອງເອີຍ ຄືວ່າເຮືອນເພິ່ນກະ 99 ເປີເຊັນແຫຼະພີ່ນ້ອງເອີຍ. ນີ້ ພາຍຸເຮັດພີ່ນ້ອງເອີຍ ນີ້ ທະລຸຜຸໂປ່ງໝົດເລີຍພີ່ນ້ອງເອີຍ. ສົງໄສລົມແຮງພີ່ນ້ອງເອີຍ. ທາງນ້ອງງຽງ ນ້ອງງຽງກໍພາກັນໜຶ້ງເຂົ້າກັບນ້ອງແຫວ່ງພີ່ນ້ອງເອີຍ. ນີ້ ພີ່ນ້ອງເອີຍ ຝົນກໍຕົກ ຕົກແຮງອີ່ຫຼີພີ່ນ້ອງ. ສຸດໆເລີຍພີ່ນ້ອງເອີຍ. ເດັກໆເພິ່ນກໍໜຶ້ງເຂົ້າຢູ່ເນາະ. ຂາດເບິດແຫຼະພີ່ນ້ອງເອີຍ. ດຽວອົດເອົາກ່ອນເນາະພີ່ນ້ອງເນາະ. ນ້ອງກັບເພິ່ນກໍຊິໄດ້ຂຶ້ນເຮືອນແລ້ວລະພີ່ນ້ອງເອີຍເນາະ. ນີ້ ທາງນ້ອງຕຸ້ຍກະລ້າງເຫັດພີ່ນ້ອງເອີຍ. ໂອ້ ໄປລ້າງເຫັດລະຄອນພີ່ນ້ອງ ພີ່ນ້ອງເອີຍ. ນີ້ ແລ້ວມັນລະກະລ້າງພີ່ນ້ອງເອີຍ. ນ້ອງຕຸ້ຍກໍຊິເອົາໃຫ້ບ່າວຫຼ້າໄປກິນພີ່ນ້ອງເອີຍເນາະ. ເພິ່ນກໍມີນ້ຳໃຈແຮງອີ່ຫຼີນ້ອງຕຸ້ຍເພິ່ນ ໃສ່ຖົງຢາງໃຫ້ອີກພີ່ນ້ອງ. ເອົາ ພີ່ນ້ອງເພິ່ນ ໂອ້ ເພິ່ນກໍເອົາໃຫ້ພີ່ນ້ອງເອີຍ. ວ່າ ຄືບໍ່ເອົາໄວ້ກິນເອງອະຕຸ້ຍ? ມີກິນຢູ່ລະຫວາ? ເພິ່ນເອົາໃຫ້ພີ່ນ້ອງເອີຍເນາະ. ຂອບໃຈເດີຕຸ້ຍເດີ. ເອົາ ພີ່ນ້ອງເອີຍເນາະ ທາງບ່າວຫຼ້າກະຊິໄດ້ເດີນທາງກັບກ່ອນ ຝົນຕົກແຮງອີ່ຫຼີພີ່ນ້ອງເອີຍ. ພຸ້ນ ອໍ ໂທ້ ຢູ່ບໍ່ໄດ້ແຫຼະພີ່ນ້ອງເອີຍ. ຫົນທາງກັບນີ້ລຳບາກແຮງອີ່ຫຼີພີ່ນ້ອງເອີຍ. ຂາມາກໍເພື່ອຊິມາຮອດ ແຕ່ຖ້າກັບໄປອີກພີ່ນ້ອງເອີຍ. ເອົາ ໂອເຄ ບ່າວຫຼ້າກໍຊິໄດ້ອອກເດີນທາງກັບກ່ອນພີ່ນ້ອງເອີຍເນາະ ເພື່ອຊິຮອດບ່ອນຢູ່ກະຄືຊິດົນເຕີບພີ່ນ້ອງເອີຍເນາະ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ຝົນຕົກແຮງໆ ພີ່ນ້ອງ ພາຍຸເຂົ້າ. ເອົາ ບ່າວຫຼ້າກໍຊິໄດ້ຂໍຕົວກ່ອນພີ່ນ້ອງເອີຍ. ພໍ້ກັນໃໝ່ອີກຄລິບໜ້າພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງ. ບາຍບາຍພີ່ນ້ອງ.